ສຸລິວັນ ລຸນພະຈັນ ທາງອອນລາຍສະຕູດິໂອ ໃນຊ່ວງຂ່າວເດັດປະຈຳວັນທີ 7 ມີນາ 2016 ຊຶ່ງຫົວຂໍ້ຂ່າວທີ່ໜ້າສົນໃຈມີດັ່ງນີ້. ເກີດເຫດໄຟ ສະບາຍດີຊາວເຟສບຸກທຸກຄົນ, ພົບກັບຂ້າພະເຈົ້າ ສຸລິວັນ ລຸນພະຈັນ ທາງອອນລາຍສະຕູດິໂອ ໃນຊ່ວງຂ່າວເດັດປະຈຳວັນທີ 7 ມີນາ 2016 ຊຶ່ງຫົວຂໍ້ຂ່າວທີ່ໜ້າສົນໃຈມີດັ່ງນີ້. ເກີດເຫດໄຟໄໝ້ທີ່ປ້ຳນ້ຳມັນໂພນສະຫວ່າງ ເມືອງໂພນໂຮງ ແຂວງວຽງຈັນ ສ້າງຄວາມເສຍຫາຍນັບສິບລ້ານກີບ. ເກີດເຫດປະທະກັນລະຫວ່າງນັກຮຽນຊາຍໄວລຸ້ນຂອງສອງໂຮງຮຽນຊື່ດັງ. ສາເຫດຢູ່ລະຫວ່າງການສືບສວນ ແລະ ສອບສວນ. ຊາວບ້ານແຫ່ກັນຊຸມນຸມປະທ້ວງຜົນການອອກຫວຍຂອງຕົວແທນຈຳໜ່າຍ ເນື່ອງຈາກການອອກຫວຍບໍ່ໂປ່ງໃສ. ທ່ານສາມາດຕິດຕາມຂ່າວສານຂອງພວກເຮົາເພີ່ມເຕີມໄດ້ທີ່ເຟສບຸກອອນລາຍສະຕູດິໂອ ແລະ ຢູທູບ ສອນອອນລາຍສະຕູດິໂອ. ໂອ້ ເປົ່າໄປເລີຍ ມັນບໍ່ນະ ບໍ່ຄຸ້ນເຄີຍ. ໄອ້ສອນ ກະຊວງເຮົາຜິດມາ.